ມາ ກູໂປ້ໄວ້ມາ. ທຳຄວາມສະອາດແດ່ ທາງນັ້ນກໍໄດ້. ລົມພັດມັນແຮງແດ່ ໄຜ່ຫຍ້າມັນຄຸລົງໃສ່ຊິບໍ່ຕູ້? ໂອ້ ໂອ້ ເນາະ. ອາບນ້ຳແລ້ວບໍ່? ບໍ່ ຍັງບໍ່ທັນອາບຢູ່. ສອງມື້ແລ້ວ ບໍ່ໄດ້ອາບນ້ຳ. ປ້າ ສອງມື້ແລ້ວ ສອງມື້ແລ້ວບໍ່ໄດ້ອາບນ້ຳນະ. ເປັນຫຍັງລະ? ງານຕົວແລກ ເອົາແລ້ວມາລະ. ຖ້ວຍນີ້ຕະ ໂອເມກ ອັນຊະ ອັນຄົກຕຳແຈ່ວມີ. ບໍ່ວ່າ ໃຊ້ເອົາອອກມາເບິ່ງດູຫາ. ຄົກຕຳໝາກເຜັດ. ມາເບິ່ງດູ. ແຈ່ວມີ. ໂອ້ ເອງຕຳໃສ່ໃນນີ້ ແລ້ວຕັກແກງໜໍ່ໄມ້ໃສ່ໃນນີ້. ອ້າວ ໂອເຄ ຊັ້ນມີແຕ່ວ່າ ຟັງເດີ ເຮົາຊິເວົ້າເດີ. ເຮົາມາແຈ້ງໃຫ້ເຮົາຮູ້ນຳເດີ ມື້ນີ້ເດີ. ມີຜູ້ໃຫຍ່ໃຈດີຢູ່ຝັ່ງໄທທ່ານໜຶ່ງເດີ ເພິ່ນສົມທົບເຂົ້າມາ 1000 ບາດເດີ. ແລ້ວເຮົາຊິໄວ້ຊື້ເຄື່ອງຊື້ຂອງ ຊື້ໄມ້ຊື້ຕອກໃສ່ເຮືອນເຈົ້ານີ້ແຫຼະເດີ. ແລ້ວກໍກັບທາງພໍ່ອຳພອນກັບແມ່ຕິກເດີ ທີ່ເພິ່ນໄດ້ຮ່ວມສົມທົບເຂົ້າມາອີກໃນຄັ້ງນີ້ ກະກຽມຊິເອົາມາໄວ້ຈ່າຍຄ່າໄມ້ເດີ. ໄປວຽກຢືມລົດບ່າວເຮົານີ້ກໍໄດ້. ລົດໃຜ? ລົດບ່າວລາວ. ລົດໄຖລະບ່າວລາວບໍ່? ແມ່ນ. ໂອ້ ຄືຊິອຸ່ນໄດ໋ເຮືອນລາວນີ້. ໂອ້ ແນ່ນອນແລ້ວ ຍາມໜາວນີ້ຈັ່ງຊີ້ ຂີ້ງໍ້ເດ້ເນາະ. ຍາມຮ້ອນເດ້ ເນາະ. ສະບາຍດີ. ໂອ້ ສະບາຍດີ. ສະບາຍດີເດີ. ສະບາຍດີ. ເຮັດຫຍັງຢູ່? ຮະ? ຢູ່ ຊື່ໆ ຢູ່ຊື່ໆ. ໂອ້ຍ ເນາະ ກິນເຂົ້າແລ້ວ? ໂອ້ ກິນເຂົ້າແລ້ວ. ໄດ້ຫຍັງກິນ? ກິນໝາກເຜັດ ແຈ່ວໝາກເຜັດ ອ້າຍນະ. ກິນແຈ່ວໝາກພິກ. ໂອ້ຍ ເນາະ. ເຮັດຫຍັງຫັ້ນນະ? ຮະ? ອັນນັ້ນນະ ເສື້ອນະ. ເຮັດຫຍັງ? ແຂນເສື້ອຫ້ອຍນີ້. ແຂນເສື້ອຫ້ອຍ. ເໝືອນຊາຍເສື້ອນ້ອຍບໍ່ນະ? ແມ່ນ. ໂອ້ຍ ເນາະ. ມັນຂາດແລ້ວກໍ ມັນຂາດແລ້ວ. ແຕ່ເຮັດແນວໃດບາດນີ້? ຫາໄວ້ຫຍິບ. ຮະ? ໄວ້ຫຍິບໃສ່ເສື້ອ ແຂນເສື້ອ. ໄວ້ຫຍິບໃສ່ເສື້ອ. ໂອ້ ຫາໄວ້ຕໍ່ກັນ. ໄວ້ຕໍ່ກັນວ່າຊັ້ນ. ເປັນແນວໃດ? ອຸ່ນຢູ່ບໍ່? ອຸ່ນ. ອຸ່ນເນາະ. ນີ້ ນີ້ແຫຼະ ພາກັນຂັງມື້ນັ້ນພີ່ນ້ອງ ບໍ່ໂຕນຊື້ມາໃຫ້ນະ ກໍຂັງຜ້າບັດຜ້າຂຽວໃຫ້ລາວເນາະ. ເອົາ ມາມື້ນີ້ກະຊ່ວງແລງໆ ພີ່ນ້ອງເອີຍ ຄືເກົ່າເນາະ. ໂດຍ ສະບາຍດີລະ ສະບາຍດີ. ມານຳນ້ອງກຶສອງຄົນ ວ່າຊັ້ນ. ຈະແຫນເນາະໝ່ຳ. ຊື່ຫຍັງນີ້? ນ້ອງພອນເດ້. ນ້ອງພອນ. ຈຳໄດ້ແລ້ວບາດນີ້ເນາະ. ເຮົາຊື່ຫຍັງ? ອ້າຍພໍ່ຕູນ. ພໍ່ຕູນ. ໂອ້ຍເນາະ ເຮົາຊື່ພໍ່ຕູນເດີ. ບໍ່ເອີ້ນເຮົາພໍ່ກໍໄດ້ ເຮົາກໍຊ່ຳລູກຊ່ຳຫຼານເຈົ້າພຸ້ນແຫຼະ. ເອົາ ກະພໍດີຊື້ຫໍ່ສົ້ມເດີ ມາຕ້ອນເດີ. ກິນເຂົ້າແລງ. ໃຫ້ລະວະ ໃຫ້ລາວໂລດ. ໄປຈັກໜ້ອຍເດີ. ສົ້ມມະລິເດ້. ແມ່ແຂວຈາ ແມ່ຕາຕັນ. ລູກຫຼານໃຫຍ່. ອັນໃດເກາະ? ລະວ່າບໍ່ໄດ້ຄະລາມ ລູກຫຼານໃຫຍ່ແລ້ວລະວ່າ. ຫໍ່ສົ້ມນັ້ນບໍ່? ລູກຫຼານໃຫຍ່ແລ້ວບໍ່ຄະລາມກະຢ່າເນາະ. ກິນໂລດ. ແຕ່ໄປເຕືອດແລະມາບໍ່ໄດ້ໜຶ່ງປາໄໝ? ໄປຂຶ້ນເທິງນຳລາວພຸ້ນ ນັ່ງກັນເທິງພຸ້ນລະເອີຍ. ແຕ່ຕະເກບເດີ. ຮຶບ ຈຶນະ ອາມຳເກຣອັນດູແຊງ. ມາຕະນະ ອັນລ່ອນ ອັນລ່ອນ ປາດໂທ້ ນີ້ຄື ລົມມາແລ້ວກໍມັນລ່ອນ ລົມມາແລ້ວມັນຫຼົ່ນ. ໂອ້ໂຫ ໂອ້ ປາດ ເຈາະ ໄປແລະຂີ້ໄດ້ມັນ. ລົມພັດແລ້ວມັນ ລົມພັດແລ້ວມັນ ໂອ້ຍເນາະ ມາ ກູໂປ້ຍໄວ້ມາ ທຳຄວາມສະອາດໃຫ້ໄດ້ຕັ້ງໜຶ່ງກໍໄດ້ ລົມພັດມັນແຮງແລ້ວ ໄຜ່ຫຍ້າມັນຄຸລົງໃສ່ຊິບໍ່ຕູ້? ໂອ້ ໂອ້ ເນາະ ມັນນົດ ອັນເປື້ອນເບິດເນາະ ໜ້າຕາເດີ ໂດຍ ປັດລົງມາໂລດຫຼ້າເອີຍ ພໍໄດ້ຫຼັບໄດ້ນອນເນາະ ມີໃຜແດ່ເຂົ້າມາຫານັ້ນ? ມະຂາມສຸກບໍ່ນະ? ບໍ່ ມະຂາມນີ້ຕອນນີ້ນີ້ ກົກນີ້ ແມ່ເຖາະຕະແດະນະ ປາງກາຍເຊຍ ກໍຊີມນຳເດີ ຂໍຊີມແດ່ເດີ ຂາມສົ້ມບໍ່ຄື ສຸກແລ້ວບໍ່ເຮີ້ຍ? ໃນມັນແກ່ແລ້ວ ແກ່ແລ້ວ ໜາວບໍ່ຕູ້? ອ້າວ ໜາວ ໜາວ ມັນເຢັນເນາະ ມາດູດອາກາດລູກຟັງ ໃສ່ເສື້ອໜາໆເດີ ຈະໄດ້ອຸ່ນເດີ ເສື້ອຜ້າໜ້າແພ ມັນຈັ່ງໄດ້ອຸ່ນ ລົມພັດທາງນີ້ແຫຼະເນາະ ກໍພໍໄດ້ອັນໂຕນີ້ບໍ່ຂັງ ເວລານອນກາງຄືນນະ ເອົາຜ້າໂຕນີ້ບໍ່ປົກທາງດ້ານໜ້ານີ້ ໂອ້ ນອນຫັນຫົວໄປທາງໃດນອນນີ້? ຫົວໄປທາງນັ້ນກໍໄດ້ ຫົວໄປທາງພີ້ ຢຽດແຂ້ງລົງໄປພຸ້ນ ຄຳຫັນໄປຊີ້ກໍຢ້ານບໍ່ຫວິດແລ້ວເນາະ ໂອ້ຍ ພີ່ນ້ອງ ລົມມັນພັດເດ້ ອັນນີ້ປິວລົງມາໃສ່ບັດນີ້ ນີ້ ອົດເອົາເດີ ອົດເອົາ ອົດໃຈລໍ ດຽວກໍຊິໄດ້ນອນເຮືອນໃໝ່ແຫຼະ ຊິໄດ້ນອນອຸ່ນໆ ໜ້າໜາວກໍເຂົ້າມາຮອດແລ້ວເນາະ ພໍແຮງແຫຼະ ບໍ່ໄດ້ໄປທາງໃດບໍ່ມື້ນີ້? ບໍ່ ເມືອແຕ່ຂົນເຂົ້າຄັ້ງແລກ ອໍ ມາແຕ່ຂົນເຂົ້າ ກ່ຽວເຂົ້າບໍ່? ກ່ຽວເຂົ້ານາແລ້ວແຫຼະ ເຄິ່ງໜຶ່ງ ຍັງເຄິ່ງໜຶ່ງ ຍັງບໍ່ສຸກອັນນັ້ນ ໂອ້ ລາວໄປກິນມາແຕ່ກ່ຽວເຂົ້າ ແມ່ຈະລຶກມາຍະ ໂຕ ແມ່ນີ້ ແມ່ຈະລຶກໂຕຕະ ເດັດສະໄຣ ແມ່ຈະລຶກ ສະໄຣຍະບອມເຈີ ນະ ຮູ້ກັນສອງຄົນບັດ ຖາມວ່າໜ້າດອກຫັ້ນ ລາວວ່າບໍ່ແມ່ນ ເຮັດແຕ່ໄຮ່ວ່າ ໂອ້ ໄຮ່ຫັ້ນແລ້ວ ລາວວ່າຫຍັງ ນີ້ເຈາະ ນີ້ເຈາະດອຍດອກມະ ເຂົ້າຫາງນ້ອຍເຮັດເຈາະ ເຂົ້າຫາງນ້ອຍຄືປະຕະດັງ ຈະບໍ່ຈັກ ເຂົ້າດຶກອັນນ້ອຍ ແບບໃດກໍ ຈັກເຂົ້າຫາງນ້ອຍ ບໍ່ຈັກເຂົ້າຫາງນ້ອຍ ອາ ກູກໍບໍ່ຮູ້ເດ້ ເຂົ້າຫາງນໍ ເຂົາບໍ່ຈັກເຂົ້າຫາງນໍ ໃຊ້ເຂົ້າດໍ ໃສ່ເຂົ້າລໍ ເຂົ້າສຸກ ເຂົ້າສຸກໄວນີ້ບໍ່? ໂອ້ ເຂົ້າຫາງນ້ອຍກໍບໍ່ຮູ້ ຊື່ພັນເຂົ້ານະ ຟັງເວົ້ານີ້ເນາະ ໂອ້ ຟັງກັນຢູ່ພີ່ນ້ອງ ກະເຂົ້າຫາງລໍບໍ່ ເຈົ້າວ່າເມື່ອກີ້ນີ້ນະ? ເຂົ້າຫາງດໍ ໃສ່ເຂົ້າດໍ ໃສ່ເຂົ້າລໍ ມັນຊິມີເຂົ້າລໍ ເຂົ້າກາງ ເຂົ້າງັນຫັ້ນນະເນາະ ເຂົ້າດໍນີ້ຄືຊິສຸກໄວແດ່ ຖ້າເຂົ້າ ເຂົ້າງັນຫັ້ນແຫຼະສຸກດາ ເຂົ້າງັນນີ້ຊິສຸກທີຫຼັງໝູ່ ເວົ້າແລ້ວກະໝູ່ເກັບກ່ຽວບໍ່ໄດ້ ເຈົ້າຂອງຍັງຢູ່ ວ່າຊັ້ນຊະເນາະ ຊິຊັ້ນແຫຼະ ນັ້ນແຫຼະ ເພິ່ນຈັ່ງເອີ້ນວ່າເຂົ້າງັນພີ່ນ້ອງເອີຍ ຢູ່ທາງນາທາງບ້ານເຮົາກໍໃສ່ຄືກັນ ຢູ່ນານະ ເຮັດນາ ເຮັດຢູ່ເຮົາກະ ຫາກແຕ່ວ່າໂຕເຮົາເອງນັ້ນ ເຮົາບໍ່ໄດ້ເຮັດ ມີແຕ່ທາງປ້າກັບລຸງເຮັດນັ້ນ ແລ້ວກະເມຍເຮົາຫັ້ນ ເມຍ ແລ້ວກະພໍໄດ້ໄປຈັບໄປວ່າ ອູ້ ຕາຍ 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 ບັດນີ້ໄປແທ້ໆ ເຊັດ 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 ໂອ້ຍ ດອກແມ່ຄືແຮງແທ້ເນາະ ເຕັງກະດອກບໍ່ມັງ ຄືເອີຍ ຄື ເດີ ມີໄມ້ເສັ້ນບໍ່ລະ? ໄມ້ເສັ້ນ ໄມ້ນີ້ນະ ຂຶ້ນໄປພາດຢູ່ເທິງນະ ຫາແນມເບິ່ງດູ ພໍເຫັນຢູ່ບໍ່? ໄມ້ກໍຈະເອົາ. ແບບວ່າໄມ້ກົມໆ ພໍມີຢູ່ບໍ່? ບໍ່ມີ. ບໍ່ມີຊ້ຳ. ບໍ່ ຄຳວ່າໄດ້ ຍັງວ່າພໍໄດ້ຂຶ້ນໄປພາດ ພໍໝວຍຜ້າບັດນີ້ປິວເພີງໄປເພີງມາຫັ້ນນະ. ມັນກໍໄປ ເອົາໄມ້ເຮົາ ນີ້ນະ ໄມ້ຕະລັກເກົ່າໆ ມາແຕ່ ຈູງເສມາພະນະ. ມາແຕ່ໄຮ່ແລ້ວກໍຕັດມານຳເດີ. ບໍ່ໃຫຍ່ກໍໄດ້ ນີ້ ຊ່ຳນີ້ ຊ່ຳນີ້ ນີ້ ຊ່ຳແມ່ບັນໄດເຈົ້ານີ້. ນີ້ ຊ່ຳນີ້ ນີ້ ຊ່ຳໂຕນີ້ນີ້ ມາແລ້ວກໍຕັດມາແລ້ວເອົາຂຶ້ນໄປຟາດຂຶ້ນເທິງຫັ້ນ ແລ້ວກໍມັດສົ້ນມັນໄວ້ ໝວຍເຕັງຜ້າຂຽວນີ້ໄວ້ຫັ້ນນະ. ໝວຍລົມມັນພັດ ເອົາມາຈັກສອງອັນສາມອັນກໍໄດ້. ລູກຊາຍໄດ້ມາຢ້ຽມຢູ່ບໍ່? ກໍຈະມາຈັບລະດາໄດ້ ກໍຈະບໍ່ໄດ້ຕັດໄມ້ຕັດຕາ ກໍຈະບໍ່ໄດ້ກະໂຫຼກ ມີແຕ່ເຮືອນຮ້າງ ກໍຈະຫາປູກເອົາໄວ້ແຕ່ເຮືອນຮ້າງຫັ້ນແຫຼະ ຄັນເຮືອນຮ້າງກໍຈະຮັບໃຊ້. ບໍ່? ຊັ້ນໃຫ້ລູກຊາຍນັ້ນຕັດມາໃຫ້ເດີ. ໃຫ້ລູກຊາຍຕັດໄມ້ມາໃຫ້ແມ່ແດ່ວ່ານີ້ນີ້ ຈັກອັນສອງອັນສາມອັນ. ພໍໄດ້ນີ້ ນີ້ ເວລາລົມພັດມານີ້ເຫັນບໍ່? ມັນເພີງຂຶ້ນຫັ້ນນະ ນີ້ ເຕັງໄວ້ແຄ່ນີ້ເນາະ. ໜາວຊ້ຳ ຄ່ຳມາພັດຍັງລົມບາດນີ້. ອາບນ້ຳແລ້ວບໍ່? ບໍ່. ຍັງບໍ່ທັນອາບຢູ່. ສອງມື້ແລ້ວ ບໍ່ໄດ້ອາບ. ປ້າ ສອງມື້ແລ້ວ ສອງມື້ແລ້ວບໍ່ໄດ້ອາບນ້ຳນະ. ບໍ່ອາບ ໄອ້ເຄິກນັ້ນແຫຼະ ໜາວ. ມັນໜາວ ກາງເວັນກໍບໍ່ອາບບໍ່? ບໍ່. ຄືບໍ່ອາບແດ່? ຮະ? ບໍ່ອາບເລີຍລະ. ບໍ່? ປ້າ ສອງມື້ແລ້ວບໍ່ອາບນ້ຳລາວອະ. ໜາວ ຢ້ານໜາວ ບໍ່ອາບ. ມັນຊິບໍ່ວິດໜ້າໜາວພຸ້ນບໍ່ ຈັ່ງຊິໄດ້ໃກ້ນ້ຳນີ້. ຍາມແດດໆກໍອາບໂລດແຫຼະ. ຍາມກາງເວັນກະອາບໂລດແຫຼະ ຊິເປັນຫຍັງ. ຍາມແລງຊີ້ກໍຕົ້ມນ້ຳອາບ. ບໍ່ໄດ້ຕົ້ມນ້ຳອາບ ໄປປະເທດຊາດຊີ້ເດ້. ຍາມແດດຈັ່ງອາບ. ຖ້າແຕ່ຍາມແດດພຸ້ນ. ປ້າດໂທ້ ມັນຊິບໍ່ເຂົ້າກັບບໍ່ຕຸ? ບໍ່. ໂອ້ຍ ຖືກໃຈຄືເພິ່ນຫຼາຍ ມັນບໍ່ເຂົ້າ. ອ່ານເຫັນບໍ່? ອ່ານຂາດແລ້ວ ໄປແລ້ວ ບາດນີ້ຕາຍຄັກ ເພິ່ນຢຸດລົດພີ່ນ້ອງເອີຍ. ໂອ້ຍ ຕົກໃຈເບິດ. ໂອ້ຍ ຂາດແລ້ວຕົວນັ້ນ ຮຽບຮ້ອຍແລ້ວລະ. ໂອເຄ. ກໍມີໄມ້ຍັງໄຄຢູ່ ພໍໄດ້ໄມ້ມັດໃຫ້ນຳແດ່. ເຮີ້ຍ ໄມ້ຕົວນີ້ອອກຢູ່ພຸ້ນ. ເປີກມັນນີ້ກໍໄປເລີຍບັດນີ້. ຮຽບຮ້ອຍແລ້ວເດ້ນະ. ທາງເຕນເທົ່າໃດ ທາງຂອງ ເນາະ ມຶງແນ່ນະ. ໂອ້ຍ ພີ່ນ້ອງ ລົມແທ້ລົມວ່າ. ແລ້ວມາໃຊ້ເຈົ້າຈະຫອຍແມ່ນວະ ກູເຈາະດອງໄມ້ເດີ. ມີບໍ່? ເຈົ້າເດ້. ມີບໍ່? ມັດເບິ່ງເນາະ ຄືຈອງໆໄວ້ໃຫ້ລາວນີ້ ມີບໍ່? ຫາເບິ່ງດູ. ນັ້ນແຫຼະຕູ້ເອີຍ ຄັກໆໆໆ ນັ້ນແຫຼະ. ມັດດູລະ. ເອົາ ໂມທະນາບຸນນຳກັນພີ່ນ້ອງເອີຍ. ມັດໄມ້ນະໄວ້ນາງເອີຍ. ມັດຢູ່ໝ່ອງນັ້ນນະ. ໂອ້ຍ ມາເບີຍ ດອກໄມ້ເດ້ ປະເຊີ ກະບະກະເບາະລາວພີ່ນ້ອງເອີຍ ຊິວ່າແນວໃດ. ຊັ້ນກະເຈາະອັນນັ້ນນຳເດີນາງເດີ. ເຈາະຕົວໃດ? ເຈາະຜ້ານຳ ແລ້ວພໍໄດ້ມັດນັ້ນນະ. ຖ້າວ່າມີໄມ້ຍັງວ່າເຮົາເຕັງໄວ້ໂລດ ອັນນີ້ບໍ່ມີໄມ້. ເຈາະຕົວນີ້ ນີ້ມັດຢູ່ຫວ່າງກາງນີ້ນະ. ກຶມໆ ນັ້ນແຫຼະ. ເຮັດນັ້ນແຫຼະ ມັດນັ້ນນະ. ນີ້ເສຍ ໄດ້ບໍ່? ແຕ່ວ່າອັນໜຶ່ງນີ້ບໍ່ມີແນວເຈາະເດ້. ຮະ? ມີບໍ່? ເອົາ ແຍ່ໄດ້ບໍ່? ລອງເບິ່ງກ່ອນ. ລອງດູ. ໄດ້. ມັດໄວ້ໃຫ້ລາວນີ້ ລົມມັນພັດແຮງແທ້ໆ ພີ່ນ້ອງ. ອົດເອົາ ອົດໃຈລໍ. ມີໃຜແດ່ມາຫານີ້? ມີໃຜເຂົ້າມາຢ້ຽມຢາມ? ອັນນັ້ນ ອ້າຍ ພໍ່ຫຍັງ? ຮະ? ເພິ່ນຊື່ຫຍັງ? ເພິ່ນບອກຢູ່ບໍ່? ຄືວ່າພໍ່ອ້າຍໄລ. ອໍ ພໍ່ອ້າຍໄລ. ບ່າວໄລຫັ້ນບໍ່? ເອີ. ໂອ້ ບ່າວໄລເຂົ້າມາຢ້ຽມຢາມຢູ່. ເຮົາກະດີໃຈໄດ້ທາງພໍ່ຕູນກໍໄດ້ເນາະ ກະລາວກໍຍັງຈຳຊື່ພໍ່ຕູນໄດ້ ຈຳນ້ອງກື້ໄດ້ເນາະ. ເອີ. ກະລາວບໍ່ໄດ້ລືມ. ເອົາ ເຮົາມາມື້ນີ້ເດີ ບໍ່ໄດ້ພໍ້ກັບແມ່ຕູ້ເພິ່ນນີ້ຈັກມື້ແລ້ວບຸ ສອງມື້ເດ້ເນາະ ຄືເນາະ. ເອີ. ສອງມື້ ສາມມື້ແລ້ວບໍ່ຈັກ. ຫຼາຍມື້ຢູ່ ຫຼາຍມື້ເຕີບເດ້ ທາງພໍ່ຕູນ ໂດຍ ອັນ ບໍ່ໄດ້ເຂົ້າມາຫາທາງແມ່ຕູ້ລາວ ຕັ້ງແຕ່ເອົາຕີນເສົາມາສົ່ງເນາະ. ເອີ. ເອົາຕີນເສົາມາສົ່ງ ເອົາເສົາມາໃຫ້ ແລ້ວກະຍາມກາງເວັນນະ ລາວຊິບໍ່ຢູ່ ພີ່ນ້ອງ ເວົ້າຕາມຊື່ ຕອນແລງ ແລ້ວລາວຊິມາແຕ່ໄຮ່ແຕ່ນາ ດຸເດ້. ເອີ. ຂະຫຍັນແທ້ ໄປກ່ຽວເຂົ້າກ່ຽວນ້ຳພຸ້ນ. ເອີ ຕອນແລງລາວຈັ່ງມາຫັ້ນນະ. ເອີ. ກໍຊິວ່ານະ ຟັງເດີ ເຮົາມາມື້ນີ້ຕູ້ເອີຍ. ເອີ ວ່າຊັ້ນ ເຮົາມີງົບມາສົມທົບຊື້ໄມ້ເຄື່ອງເຮືອນເຈົ້າ. ເອີ. ພ້ອມກັບອີກສ່ວນໜຶ່ງ ເອີ. ເປັນທາງພໍ່ໃຫຍ່ໃຈດີຢູ່ຝັ່ງໄທ ເພິ່ນສົມທົບມາ 1,000 ບາດ ພີ່ນ້ອງ. ເອີ. ແລ້ວກະງົບ ບ່າວຕູນກະຊິໄລ່ໃສ່ໂຕງົບຊື້ໄມ້ນີ້ແຫຼະ ພ້ອມກັບງົບທາງພໍ່ອຳພອນກັບແມ່ຕິກເພິ່ນຄືເກົ່າ ແລ້ວກະຜູ້ໃຫຍ່ໃຈດີຢູ່ຝັ່ງໄທອີກທ່ານໜຶ່ງເດີ ມາແຈ້ງຂ່າວດີເດີຕູ້ເດີ. ເອີ ໄມ້ເສັ້ນນະ ເຮົາສັ່ງໄວ້ໃຫ້ແລ້ວເດີ. ເອີ. ໄມ້ເສັ້ນນະ ເຮົາສັ່ງໄວ້ໃຫ້ແລ້ວ ພວກໄມ້ເຄື່ອງເຮືອນເຈົ້າເດີ. ເອີ. ມີແຕ່ວ່ານະຕອນນີ້ນະ ລໍກ່ອນ. ເອີ. ໃຫ້ເຂົາໄປຫາຝ້າມາໃຫ້ຢູ່. ເອີ. ໄດ້ຄົບເມື່ອໃດ ເອີ. ຈັ່ງຊິໃຫ້ເຂົາເອົາມາສົ່ງເດີ. ເອີ. ຈົບແລ້ວ. ຮະ? ຈົບແລ້ວເຮືອນ. ຍັງແຫຼະ. ເອີ ຍັງຢູ່ ຍັງຢູ່ ຍັງຂາດຫຼາຍຢູ່ເດ້. ເອີ. ໄດ້ໄມ້ເສັ້ນ ໄດ້ໄມ້ເສັ້ນ. ພວກໄມ້ເສັ້ນ ໄມ້ແປ ໄມ້ຄື ໄມ້ຂາງມັນນີ້ ຍັງ ຍັງ ແຕ່ເຂົາຍັງຫາຢູ່ນະຕອນນີ້. ເອີ. ເອີ ລໍກ່ອນ. ເອີ. ໄດ້ມາຄົບແລ້ວ ເຮົາຊິໃຫ້ເຂົາມາສົ່ງໃຫ້ເດີ. ເອີ. ເອີ ແລ້ວກໍສັງກະສີນຳແດ່ ທີ່ຍັງບໍ່ມີນັ້ນ ຝ້ານຳແດ່. ເອີ. ເອີ. ແມ່ນ. ຍັງ ໂດກຍັງນະ ບໍ່ຄ່ອຍໂດກກໍໄດ້. ເອີ. ລາວວ່າຕານນະ. ຮະ? ຫາກລາວວ່າຕານ ພັກເດຫັ້ນລາວວ່າຕານ ລາວຈະຄົນວ່າຕານ. ແບບໃດຄືລາວມາຕ້ອນ? ເອີ. ລາວມາຕ້ອນຄົນດຽວ ຈັກເຮັດຫຍັງ. ລາວມາຕ້ອນຄົນດຽວ ຢູ່ຄົນດຽວ. ໂອ້ ຢູ່ທ່ານີ້ແຫຼະຈ້ະ. ໂອ້ ເອີ. ເຂົ້າໃຈ. ເຂົ້າໃຈບໍ່? ໂດຍ. ແປ ແລ້ວວ່າຢູ່ຄົນດຽວຫັ້ນ ລາວມາຕ້ອນ. ເອີ ມີຄົນມາຕ້ອນ ຢູ່ຄົນດຽວວ່າ. ເອີ. ອັດຕານໃຫ້ ຢູ່ທ່ານີ້ລາວວ່າ ຢູ່ຄົນດຽວ ມີຄົນມາຕ້ອນລາວວ່າ. ເອີ ໂອ້ຍເນາະ ເອົານະ ຕອນນີ້ກໍຄືເວົ້າແຫຼະພີ່ນ້ອງ ມີເສົາຫົກຕົ້ນ ແລ້ວກໍຕີນເສົານຳແດ່ ຖືວ່າໄດ້ຄົບແລ້ວໂຕນີ້ ແລ້ວກະບ່າວຕູນກໍໄດ້ ມື້ນີ້ມາແຈ້ງຂ່າວດີທາງແມ່ຕູ້ລາວ ໃຫ້ຮັບຮູ້ນຳກັນອີກ ແລ້ວກະແຈ້ງທາງ FC ແລະ ຜູ້ໃຫຍ່ໃຈດີຫຼາຍໆທ່ານເນາະ ໃຫ້ຮັບຮູ້ນຳກັນວ່າ ຍັງຂາດຫຍັງແດ່ ຍັງຂາດຫຍັງແດ່ນັ້ນນະພີ່ນ້ອງ ກໍຍັງຂາດຫຼາຍສິ່ງຫຼາຍຢ່າງຢູ່ ເຮືອນແມ່ຕູ້ອາຍຸ 6 ປີເນາະ. ຮະ? ເປັນຫຍັງລະ? ໂອ້ຍ ນີ້ຕະ ໂອເມກ ອັນຊະ ອັນຄົກຕຳແຈ່ວມີ. ບໍ່ວ່າ ໃຊ້ເອົາອອກມາເບິ່ງດູຫາ. ຄົກຕຳໝາກເຜັດ. ເອີ ມາເບິ່ງດູ. ໂອ້ ເອັງຕຳໃສ່ນັ້ນນີ້ ແລ້ວຕັກແກງໜໍ່ໄມ້ໃສ່ນັ້ນນີ້. ຕຳໝາກພິກໃສ່ກັບກະປຸກນີ້. ເອີ. ຕຳແລ້ວແຫຼະ ມາແກງໜໍ່ໄມ້ໃສ່ໝໍ້ໜຶ້ງນີ້. ເອີ. ແລ້ວກໍຕັກໜໍ່ໄມ້ມາໃສ່ໂຕນີ້. ເອີ. ເປັນທັງຄົກ ເປັນທັງຖ້ວຍ. ເອີ. ປ້າ ບໍ່ມີຈັກໃບເລີຍນະຕຸ. ເອີ ມີຖ້ວຍນີ້ສອງໃບ. ຄືບໍ່ໃຊ້ຊະ? ເປັນ ກະຫອຍ. ເອີ ໂອ້ ບໍ່ໄດ້ໃຊ້ທອນ. ເອີໆ ຢາກໃຊ້ອັນນັ້ນກະ ບໍ່ ເອີ ຄົກກັບຖ້ວຍຢູ່ໝ່ອງດຽວກັນເດີ. ບໍ່ມີຄົກ ບໍ່ມີຄົກຊັ້ນບໍ່? ເອີ ແມ່ມັນບໍ່ມີ. ເອີ ຄົກບໍ່ມີ ພໍໄດ້ຕຳໝາກພິກນີ້ກໍບໍ່ມີເນາະ. ເອີ ໄປ ພີ່ນ້ອງເອີຍ ຕຳນະແມ່ນຕຳໃສ່ຕົວນັ້ນເນາະ. ເອີ ເອົາ ດຽວຊິເບິ່ງມາໃຫ້ເດີຊັ້ນເດີ. ແຕ່ໂດນໆແລ້ວພີ່ນ້ອງ ຊິວ່າຈັ່ງໃດເນາະ. ໝໍ້ລະແກງລາວກໍບໍ່ມີ. ໝໍ້ແກງກໍບໍ່ມີ ແກງໃສ່ໝໍ້ໜຶ້ງນີ້ນະ. ໂດຍ. ໂອ້ຍ ໜຶ້ງເຂົ້າກໍແມ່ນຕົວນີ້ບໍ່? ແມ່ນ. ແກງເຮັດຢູ່ເຮັດກິນກໍແມ່ນໃຊ້ຕົວນີ້. ເອີ. ໂອ້ ແກງຫັ້ນແກງນີ້ກໍແມ່ນໃຊ້ໝໍ້ໜຶ້ງນີ້ເນາະ. ເອີ. ຈັກຊິວ່າແນວໃດພີ່ນ້ອງເອີຍ ເວົ້າດ້ວຍຄວາມທີ່ບໍ່ມີ ແຕ່ລຸໂຕນ ຂະໜາດນ້ຳກະຕຸກລູກກິນຫັ້ນນະ ເນາະ ຍັງປາກແຫວ່ງ. ຕົວນັ້ນບໍ່ລະ? ໂດຍ. ເອີ ຕຸກຂຽວນີ້ພີ່ນ້ອງນະ ຕົວນັ້ນ ແມ່ນປາກແຫວ່ງ ປາກມັນຫົບລົງ. ໂອ້ຍເນາະ ປຸ້ຍແນ່ມັນເລື່ອງ ເອີ ຕົ້ມ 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 ຕົ້ມໂລດ. ອ້າວ ໂອເຄ ຊັ້ນມີແຕ່ວ່າຟັງເດີ ເຮົາຊິເວົ້າເດີ. ເຮົາມາແຈ້ງໃຫ້ເຮົາຜູ້ນຳເດີ ມື້ນີ້ເດີ. ມີຜູ້ໃຫຍ່ໃຈດີຢູ່ຝັ່ງໄທທ່ານໜຶ່ງເດີ ເພິ່ນສົມທົບເຂົ້າມາ 1,000 ບາດເດີ. ແລະເຮົາຊິໄວ້ຊື້ເຄື່ອງຊື້ຂອງ ຊື້ໄມ້ຊື້ຕອກໃສ່ເຮືອນເຈົ້ານີ້ແຫຼະເດີ. ແລ້ວກໍກັບທາງພໍ່ອຳພອນກັບແມ່ຕິກເດີ ທີ່ເພິ່ນໄດ້ຮ່ວມສົມທົບເຂົ້າມາອີກໃນຄັ້ງນີ້ ກະກຽມຊິເອົາມາໄວ້ຈ່າຍຄ່າໄມ້ເດີ. ຄ່າຊ່າງຄ່ານູ້ນຄ່ານີ້ກໍຍັງຢູ່ເດ້ຕູ້ເອີຍ. ຍັງຫຼາຍຢູ່ເດີ. ເອົາ ກໍມີແຕ່ວ່າຢາກໃຫ້ທາງແມ່ຕູ້ເດີ ນົບມືຂອບບຸນຂອບຄຸນຜູ້ໃຫຍ່ໃຈດີເພິ່ນແດ່ເດີ. ເອີ ສາທຸ. ໃຫ້ເພິ່ນຢູ່ດີມີແຮງ. ເອີ ໃຫ້ຢູ່ດີມີແຮງ ຂໍໃຫ້ໄດ້ບ້ານລ້ານເມືອງ ສາທຸ. ສາທຸ. ສາທຸ ແມ່ແກ່ແມ່ ແມ່ເປັນພໍ່ເປັນແມ່ນະ ສາທຸ ໃຫ້ມີບັດເພິ່ງ ເພິ່ງກໍໃຊ້ວ່າອັນນັ້ນ ກິນໂຮກິນຫາ ໄດ້ກິນເຫື່ອແຮງແຂ່ງກັນ ສາທຸ. ໂດຍ ອາຍຸໝັ້ນຂວັນຍືນເນາະ. ເອີ ສາທຸ ໃຫ້ກິນແຮງ ໄດ້ກິນແຮງຫຼາຍໆ ໄປກວ່າດິນຫຍ້ານີ້ເອງ. ໂດຍ ໂດຍ ໂດຍ. ຄົນບ້ານຍືນໆ. ສາທຸ. ເນາະ. ເອີ ໃຫ້ຈະດີໃຈກວ້າງກວ່າ ງາມໆກວ່ານີ້. ໂດຍ. ໂອ້ ນານນະລູກເອີຍ. ໂດຍ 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 ເນາະ. ເອີ. ໄປຊັ້ນ ບາດນີ້ເຮົາກັບກ່ອນເດີ. ເອີ. ໄວ້ມື້ໜ້າເດີ. ເອີ. ດຽວຊິເຂົ້າມາໃໝ່ເດີ. ເອີ. ມີຂ່າວດີຈັ່ງໃດ ດຽວຊິມາແຈ້ງໃຫ້ຫາຜູ້ນຳເດີ. ເອີ. ອົດເອົາໃຈລໍໜ້ອຍໜຶ່ງ. ດຽວກໍຊິໄດ້ນອນອຸ່ນໆແຫຼະເດີ. ເອີ. ໂອ້ຍ ໜາວຊ້ຳພີ່ນ້ອງ ຊິວ່າໃດ ຕຸ້ມອຸ່ນຢູ່ບໍ່ຜ້ານະ? ອຸ່ນເນາະ. ເອີ. ຄັກເນາະ. ເອີ. ໄປຊັ້ນ ບາດນີ້ເຮົາບໍ່ລົບກວນແຫຼະ. ໃຫ້ພັກຜ່ອນຊະ. ມື້ອື່ນນີ້ຊິໄປໃສມື້ອື່ນ? ບໍ່ໄດ້ໄປໃສ ອາກະນາມາເຈົ້ານາ. ອອກໄປຈອບນາ ໄປເບິ່ງເຂົ້າຢູ່ນາຢູ່ໄຮ່ພຸ້ນບໍ່? ເອີ. ໂອ້. ແນວວິນເລີມຈະໄດ້ມະ. ເອີ. ເອີ. ຢູ່ໃສຄື? ຢູ່ທົ່ງນານີ້. ທົ່ງນານີ້ ນາລາວນະ. ໂອ້ ນຶກວ່າອອກໄຮ່ພຸ້ນນະ. ເອົາ ຊັ້ນພີ່ນ້ອງເອີຍເນາະ. ໄປຊັ້ນ ບາດນີ້ລະເອີຍ. ໂດຍ ຄ່ຳມືດແລ້ວເຮົາກໍໄດ້ເນາະ. ໂດຍ. ໂດຍ ສະບາຍດີເດີຕູ້ເດີ. ສະບາຍດີ. ຈູດເດີມັມ. ມັນໜາວເດ້ພີ່ນ້ອງ ຊິວ່າແນວໃດເນາະ. ເອີ ເອີ ເດີ ເຮືອນຊານ. ໂອເຄ ໄປ ບາດນີ້ມາກັບນ້ອງເພິ່ນສອງຄົນພີ່ນ້ອງ ກໍພໍໄດ້ນີ້ລະ ບາງຄຳກໍບໍ່ຕູນກໍບໍ່ຮູ້ອີ່ຫຼີ ຄືວ່າຫັ້ນແຫຼະ. ຂະໜາດເພິ່ນຄືກັນແທ້ໆ ກໍພາສາດຽວກັນແທ້ກໍຍັງບໍ່ຈັກກໍມີ ບາງເທື່ອກໍໄດ້ເນາະ. ນີ້ແຫຼະ ອັນລົມມັນພັດຊີ້ນັ້ນແຫຼະ ກໍໄດ້ໄມ້ເຕັງ ມັນກໍຊິບໍ່ປິວຂຶ້ນໃນນີ້ດອກເນາະ ມັນດອດອັນນັ້ນພີ່ນ້ອງ. ເອົາ ກໍຖືວ່າທາງບໍ່ຕູນໄດ້ມາແຈ້ງຂ່າວດີໃຫ້ທາງແມ່ຕູ້ອາຍຸ 6 ປີເນາະ ອີກຄັ້ງໜຶ່ງ ກໍຖືວ່າຂ່າວດີເຂົ້າມາອີກຮອບໜຶ່ງເນາະ ກໍເປັນທາງໃຈດີເນາະ ຢູ່ທາງ ຝັ່ງໄທທ່ານໜຶ່ງ ແລ້ວກະກັບທາງພໍ່ອຳພອນກັບແມ່ຕິກຄືເກົ່າເນາະ. ກະທາງບ່າວໂຕນກະບໍ່ມີຫຍັງຕອບບຸນແທນຄຸນ ກະມີແຕ່ຂອບບຸນຂອບຄຸນທາງຜູ້ໃຫຍ່ທັງສາມທ່ານເນາະ ທັງພໍ່ອຳພອນກັບແມ່ຕິກ ແລ້ວກະທາງຜູ້ໃຫຍ່ໃຈດີຢູ່ທາງຝັ່ງໄທ ທີ່ໄວ້ວາງໃຈໃຫ້ກັບບ່າວໂຕນເປັນສະພານບຸນໃຫ້ໃນຄັ້ງນີ້ ກໍຂໍໃຫ້ຢູ່ດີມີແຮງ ຢ່າເຈັບຢ່າຈົນ ລ່ຳໆລວຍໆເດີ ປາດຖະໜາສິ່ງໃດ ຂໍໃຫ້ສົມຄຳມຸ່ງໝັ້ນດັ່ງປາດຖະໜາ ບໍ່ວ່າຊິເຮັດທຸລະກິດການງານໃດໆ ຄ້າຂາຍຫງາຍມືຫຍັງຢູ່ ນະຕອນນີ້ ກໍຂໍໃຫ້ເຮັງໆປັງໆ ລ່ຳໆລວຍໆ ສຸຂະພາບແຂງແຮງເດີເນາະ ທັງສາມທ່ານ ສາທຸເດີພີ່ນ້ອງເດີ. ໄປ ທາງບ່າວໂຕນກະໜາວແລ້ວເນາະ ກະຕ້ອງຂໍຂອບບຸນຂອບຄຸນ ຂອບອົກຂອບໃຈທາງພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ທີ່ເຂົ້າມາຕິດຕາມຮັບຊົມຄລິບໂດຍບໍ່ຂ້າມໂຄສະນາ. ສິ່ງທີ່ສຳຄັນສຳລັບຄລິບນີ້ ບ່າວໂຕນຈົບລົງພຽງສ່ຳນີ້ກ່ອນເນາະ. ຢູ່ດີມີແຮງ ພົບເຈີກັນຄລິບໜ້າພີ່ນ້ອງ. ສະບາຍດີເດີພີ່ນ້ອງເດີ. ໄປ ອູ້ ໜາວແທ້ອັນນີ້ ເຢັນຈ້ອຍໆ.